ພັດ ນ້ຳຂອງ ນັກມວຍຈາກ ສປປ ລາວ ອາຍຸ 20 ປີ ນຳຄວາມຜິດຫວັງມາຈາກໄຟທີ່ແລ້ວ ຈະກັບມາລ່າໄຊກູ້ສັດທາ ດວນກັບ ປະຕັກນິນ ຊິນບີມວຍໄທ ນັກມວຍຈາກໄທແລນ. ສາຍາຂອງປະຕັກນິນ ຊິນບີມວຍໄທ ແມ່ນຈອມບູ້ ທີ່ຊົກໄປແລ້ວສອງໄຟ ຍັງບໍ່ເສຍຈັກໄຟ. ອາຍຸປະຕັກນິນ 21 ປີ ຈາກສຸລາດທານີ, ຊຶ່ງທັງສອງຄົນແມ່ນຈະຊົກໃນກະຕິກາມວຍໄທ. ໃນການຊົກໄຟນີ້ ນ້ຳໜັກແມ່ນບໍ່ໃຫ້ເກີນ 122 ປອນ ຫຼືວ່າ 55 ກິໂລນັ້ນເອງ. ໃນການແຂ່ງຂັນສຶກມວຍໄທ ວັນລຸມພິນີ ແມ່ນຈະໄດ້ແຂ່ງຂັນໃນວັນທີ 29 ເດືອນ 11 2024 ເວລາ 19 ໂມງ 30 ນາທີ. ເພັດນ້ຳຂອງໃນປັດຈຸບັນນີ້ແມ່ນນ້ຳໜັກຢູ່ທີ່ 121.25 ປອນ ຫຼື 55 ກິໂລນັ້ນເອງ, ລວງສູງ 5.8 ຟຸດ ຫຼື 173 ຊັງຕີແມັດ, ສັນຊາດລາວ, ອາຍຸ 20 ປີ. ປະຫວັດການຊົກທີ່ຜ່ານມາຂອງເພັດນ້ຳຂອງ ໃນລາຍການລຸງວັນພີນີ ຊົກໄປແລ້ວທັງໝົດຫ້າໄຟ ມີດັ່ງນີ້. ໄຟທີໜຶ່ງ ແມ່ນຊົກໃນວັນທີ 1 ເດືອນ 12 2023 ທີ່ຜ່ານມາ, ຊົກກັບ ບີເອັມ ນັກມວຍຈາກປະເທດໄທ. ການຊົກໃນໄຟນີ້ ເພັດນ້ຳຂອງແມ່ນສາມາດນັອກນັກມວຍຈາກປະເທດໄທໄດ້ໃນຍົກທີສາມ ຖືວ່າເປັນການເປີດຕົວທີ່ດີ. ສຳລັບໄຟທີສອງ ແມ່ນເພັດນ້ຳຂອງຂຶ້ນຊົກໃນວັນທີ 9 ເດືອນ 2 2024 ທີ່ຜ່ານມາ, ຊົກກັບນັກມວຍຈາກອີຣານ ມິສເຕີ ເພຍມາມ. ໃນນັດການແຂ່ງຂັນນີ້ ເພັດນ້ຳຂອງບໍ່ສາມາດເອົາຊະນະໄດ້. ໄຟທີສາມ ແມ່ນຂຶ້ນຊົກໃນວັນທີ 19 ເດືອນ 4 2024 ທີ່ຜ່ານມາ, ພົບກັບນັກມວຍຈາກຍີ່ປຸ່ນ ອີໂກ ໂອຕະ. ໄຟນີ້ແມ່ນເພັດນ້ຳຂອງສາມາດເອົາຊະນະໄດ້ໃນໄຟທີສີ່. ສຳລັບການຊົກໃນໄຟນີ້ແມ່ນເພັດນ້ຳຂອງສາມາດເອົາຊະນະໄດ້. ສຳລັບໄຟທີສີ່ຂອງເພັດນ້ຳຂອງແມ່ນຂຶ້ນຊົກໃນວັນທີ 26 ເດືອນ 7 2024 ພົບກັບນັກມວຍຈາກປະເທດໄທ ຊື່ລູກຂວັນ. ໄຟນີ້ແມ່ນເພັດນ້ຳຂອງສາມາດເອົາຊະນະນັອກໄດ້ສຳເລັດໃນຍົກທຳອິດເລີຍ. ໃນໄຟທີ່ເພັດນ້ຳຂອງສາມາດນັອກລູກຂວັນໄດ້ນັ້ນ, ໄຟນີ້ກໍຖືວ່າມີແຟນມວຍທົ່ວປະເທດລາວ ແລະ ປະເທດໄທ ກໍຕ່າງໃຫ້ຄວາມສົນໃຈເພັດນ້ຳຂອງຫຼາຍຍິ່ງຂຶ້ນ ແລະ ເງິນໂບນັດທີ່ເພັດນ້ຳຂອງນັອກລູກຂວັນໄດ້ນັ້ນ ແມ່ນເພັດນ້ຳຂອງເອົາກັບມາບ້ານເກີດຂອງໂຕເອງ ເພື່ອເປັນທຶນການສຶກສາໃຫ້ນ້ອງນຸ່ງໃນເຂດພູດອຍ ແລະ ເພັດນ້ຳຂອງກໍໄດ້ຮັບຄວາມຊົມເຊີຍວ່າເປັນແບບຢ່າງທີ່ດີ. ແລະ ໄຟທີຫ້າ ເປັນໄຟລ່າສຸດຂອງເພັດນ້ຳຂອງ ໄດ້ຂຶ້ນຊົກກັບນັກມວຍຈາກປະເທດໄທ ຢ່າງພິຊິດໄຊ ພີເຄ ແສນໄຊ ໃນວັນທີ 30 ເດືອນ 8 2024 ທີ່ຜ່ານມາ. ຜົນການຊົກໃນນັດນີ້ເປັນທາງພິຊິດໄຊ ພີເຄ ແສນໄຊ ສາມາດເອົາຊະນະຄະແນນເພັດນ້ຳຂອງໄປໄດ້. ນີ້ກໍຖືວ່າເປັນສະຖິຕິການຊົກຫ້າໄຟຫຼັງສຸດຂອງເພັດນ້ຳຂອງ ທີ່ຊົກໄປແລ້ວຫ້າໄຟ, ຊະນະສາມ ເສຍສອງ. ຜົນງານກໍຖືວ່າຢູ່ໃນລະດັບປານກາງ ແລະ ໄຟທີຫົກແມ່ນຈະໄດ້ພົບກັບ ປະຕັກນິນ ຊິນບີມວຍໄທ. ເຮົາມາເບິ່ງປະຫວັດຂອງປະຕັກນິນ ຊິນບີມວຍໄທ ວ່າມີຄວາມໜ້າສົນໃຈແນວໃດແດ່. ປະຕັກນິນ ຊິນບີມວຍໄທ ນ້ຳໜັກປັດຈຸບັນຢູ່ທີ່ 121.92 ປອນ ຫຼື 55.3 ກິໂລກຣາມ, ລວງສູງຢູ່ທີ່ 5.6 ຟຸດ ຫຼື 168 ຊັງຕີແມັດ, ສັນຊາດໄທ, ອາຍຸ 21 ປີ. ສະຖິຕິການຊົກຜ່ານມາຂອງປະຕັກນິນ ຊິນບີມວຍໄທ ແມ່ນຊົກໄປແລ້ວສອງໄຟໃນລາຍການວັນລຸມພິນີ ແມ່ນສາມາດເກັບໄຊຊະນະໄດ້ທັງສອງໄຟ. ໄຟທຳອິດແມ່ນຂຶ້ນຊົກໃນວັນທີ 26 ເດືອນ 7 2024 ທີ່ຜ່ານມາ ພົບກັບນັກມວຍຈາກອີຣານ. ຜົນການຊົກໃນໄຟນີ້ແມ່ນປະຕັກນິນ ຊິນບີມວຍໄທ ສາມາດເອົາຊະນະຄະແນນເອກະສັນ ມາຈິດ ດ້ວຍຄະແນນເອກະສັນຈາກນັກມວຍອີຣານໄດ້ສຳເລັດ. ສຳລັບໄຟທີສອງຂອງປະຕັກນິນ ຊິນບີມວຍໄທ ແມ່ນຂຶ້ນຊົກກັບຕີໃຫຍ່, ຊົກໃນວັນທີ 4 ເດືອນ 10 2024. ຜົນການຊົກໃນໄຟນີ້ແມ່ນປະຕັກນິນ ຊິນບີມວຍໄທ ສາມາດເອົາຊະນະຄະແນນເອກະສັນອີກແລ້ວ, ສາມາດເອົາຊະນະຕີໃຫຍ່ຈາກຄ້າຍ ພີເຄ ແສນໄຊ ໄດ້ສຳເລັດ. ຖືວ່າຊົກໄປແລ້ວສອງໄຟ, ຊະນະທັງສອງໄຟ, ກໍຖືວ່າເອີ້ນຄວາມໝັ້ນໃຈມາເຕັມຮ້ອຍຢ່າງແນ່ນອນ. ໃນໄຟທີສາມ ກໍຈະໄດ້ພົບກັບ ເພັດນ້ຳຂອງ ນັກມວຍຈາກ ສປປ ລາວ ຂອງພວກເຮົາ ໃນວັນທີ 29 ເດືອນ 11 2024. ເຮົາມາຊົມມາເຊຍນຳກັນວ່າໃຜຈະເປັນຝ່າຍຊະນະ. ເບິ່ງສະຖິຕິແລ້ວ, ຂ້ອຍຄິດວ່າເພັດນ້ຳຂອງ ນັກມວຍຈາກ ສປປ ລາວ ຂອງພວກເຮົາ ຈະສາມາດເອົາຊະນະໄດ້ຢ່າງແນ່ນອນ. ຈະຊະນະນັອກໄດ້ຫຼືບໍ່ນັ້ນ, ເຮົາທຸກຄົນກໍຕ້ອງມາລໍຊົມລໍເຊຍຕົວຈິງນຳກັນ ໃນວັນທີ 29 ເດືອນ 11 2024 ນີ້. ແຕ່ເຖິງຢ່າງໃດກໍຕາມ, ເພັດນ້ຳຂອງກໍບໍ່ຄວນປະໝາດຄູ່ແຂ່ງຢ່າງເດັດຂາດ. ແລ້ວໝູ່ເພື່ອນເດມີຄວາມຄິດເຫັນແນວໃດ? ສາມາດສະແດງຄວາມຄິດເຫັນໂອ້ລົມກັນໄດ້.